ແລ່ນຊື້ມາກໍໄດ້ ເອົາເຫຼັກມາກ່ອນ. ຢ່າພໍ ຖືກມືກັນ ຖືກມືກັນ. ອ່ະ ພີ່ນ້ອງເອີຍ ອັນໄດ້ແລ້ວບໍ່? ໄດ້ລະດັບແລ້ວບໍ່? ເຈົ້າເປັນໄຂ້ເລີຍບໍ່? ເຮີ້ຍ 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 ບອກວ່າຄຸນລຸງບອກໃຫ້. ກໍ່ນີ້ແຫຼະນີ້ ເອົາຕົວກໍ່ນີ້ກ່ອນ. ໂອ້ ກໍ່ອ້ອມເບິດເລີຍນີ້ ອ້ອມເບິດເຮືອນນີ້. ນີ້ຫ້ອງນີ້ພ້ອມ ກໍ່ຫ້ອງນີ້ພ້ອມ. ຈົ່ງໄວ້ຫ້ອງດຽວນີ້ ທໍ່ແຕ່ລັອກດຽວເນາະ. ແມ່ນ ຈົ່ງໄວ້ລັອກດຽວ ແບບເຮືອນສາວນ້ຳຝົນຫັ້ນແຫຼະ. ໂຕນີ້ກະປະຕູເຂົ້າ. ແມ່ນ ໂຕນີ້ກະປະຕູເຂົ້າ ໄປເຮືອນສາວແຕວເລີຍ. ໂຕນີ້ກະປະຕູຢູ່. ແມ່ນ ນີ້ປະຕູເຂົ້າອີກ. ໂອ້ ເປັນສາມຫ້ອງ ສາມຫ້ອງ ໃນນັ້ນແຫຼະເນາະ ເຮົາວ່າເນາະ ປະຕູເຂົ້າໂຕນີ້ເນາະ ສາມປະຕູນະພີ່ນ້ອງເອີຍ. ໜຶ່ງ ຊິເຮັດສາມຫ້ອງເລີຍ ສາມ ສີ່ ນີ້ ຄັນວ່າມັນນັ້ນແຫຼະ ນີ້ ນີ້ ສອງ ສາມ ສີ່ ເອົາໄວ້ສາມຫ້ອງ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຫັ້ນ ມາໄລ່ປະມານໝ່ອງ 10 15 ເພື່ອມັນກະສູງແດ່ ເພື່ອອັດເບິດເດ້ ຄັນຊິເວົ້າ ຕົວກໍ່ ຕົວອັດເບິດເລີຍເນາະ. ຕົວອັດເບິດເລີຍນະ 15 ລ້ານ ບໍ່ແມ່ນ 10 15,000 15,000 ໄປເວົ້າແລ້ວຊິ 15,000 ໜຶ່ງບໍ່? 15,000 15,000 ລາວເອົາ 15,000 15 ລ້ານປະ ເນາະ. ລາວເອົານຳ 15,000 ສອງຫ້ອງນີ້ເດ້ ກໍ່ສອງຫ້ອງນີ້ກ່ອນ ນີ້ອ້ອມມານີ້ນີ້ ເຮັດແຕ່ສອງ ໂຕອື່ນບໍ່ເວົ້າ ບໍ່ໄລ່ເບິ່ງ ປະມານເຈັດນີ້ແຫຼະໄປ ປະມານ 7,000 ໂອເຄ 7,000 ບາດ. ບໍ່ແມ່ນ 7 ລ້ານເດ້. ຈັບຫັ້ນມາ ກະເຈົ້າຂຶ້ນໄປປົດນັ້ນຜູ້ໄປຫາໄປ. ຂຶ້ນໄປແກ້ລວດເດີ. ໂອເຄ ບໍລິຊື້ເຫຼັກພີ່ນ້ອງເອີຍ ຊື້ເຫຼັກມາເຮັດຫ້ອງນ້ຳໃຫ້ຫຳເພິ່ນ. ຊື້ເຫຼັກຮ້ານເອື້ອຍຫວຽດເຮົາ. ໄປຫາເລາະຊື້ຢາງມາໃສ່ ก๊ອກຫຍຸ້ມນ້ຳໃຫ້ເພິ່ນ. ປາໂທ້ ໄປສາມສີ່ຮ້ານ ບໍ່ມີຈັກຮ້ານເລີຍ. ບໍ່ຈັກແນວ ບໍ່ຈັກແນວຊິເວົ້າເອົາຊື່ໆ. ໂດຍ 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 ໃຊ່ນີ້ ຊິກໍ່ໃຫ້ນ້ອງເພິ່ນເລີຍບໍ່ນີ້? ຫ້ອງນ້ຳບໍ່? ຫ້ອງນ້ຳແຫຼະນີ້. ພໍ່ລາວສັ່ງມື້ຄືນນີ້ ເອົາທໍ່ລົງນີ້ກໍບໍ່ມີຫຍັງຕິ ແລ້ວກໍກໍ່ຂຶ້ນເລີຍລາວວ່າ. ທໍ່ລົງແລ້ວກໍເດີນທໍ່ ເດີນທໍ່ຢາງເດ້ ທໍ່ P100 ເນາະ. ແມ່ນ. ຊື້ມາບໍ່? ຢ່າແລ້ວ ກໍໄດ້ເນາະ. ແລ້ວຈັ່ງແລ່ນ ມື້ອື່ນແລ່ນຊື້ມາກໍໄດ້. ເອົາເຫຼັກມາກ່ອນ. ຢ່າພໍ ຢ່າພໍ ຖືກມືກັນ ຖືກມືກັນ. ຢ່າພໍ ຢ່າພໍ ເອົາ ໃຈເຢັນ ໃຈເຢັນ. ຈະພາຈະໄດ້ ມີແຕ່ໄວລຸ້ນໃຈຮ້ອນ. ເອົາລວດມາ ເອົາລວດມາ ລວດ ລວດມາ. ກໍລາກຂີ້ດິນມາ. ໃຫຍ່ກ່ອນຈັ່ງທ້າກັນໄປ ຍັງນ້ອຍຢູ່ອັນນີ້. ໂອເຄ ໄປ ຍ່າງໄປເລີຍ. ໜັກໃດບໍ່ລີ? ຮະ? ໜັກບໍ່? ໄປຍ່າງໄປເຮົາ. ອ່ະ ພີ່ນ້ອງເອີຍ ອັນໄດ້ແລ້ວບໍ່? ໄດ້ລະດັບແລ້ວບໍ່? ໂອເຄ ຮູ້ເລື່ອງຊັ້ນນະ. ໄດ້ແລ້ວກໍເອົາທໍ່ລົງບໍ່ບາດນີ້ນະ? ປະຫັ້ນລະ ປະຫັ້ນກ່ອນກໍໄດ້. ໂອເຄ ນີ້ພໍລາວມາເບິ່ງ ຢ່າງລະ 5 ເຊັນ. ເອື້ອຍລາວກໍໃຈດີ ໃຈດີ ລາວຮູ້ວ່າຊ່ອຍລາວກໍຊ່ອຍນຳ. ຊ່ອຍອີກບໍ່ລາວກະ? ແມ່ນ. ຈັກເຊັນລາວຊ່ອຍໃຫ້? ລົດລາຄາໃຫ້ເຕັມທີ່ເລີຍ. ລາວຫຼຸດໃຫ້ຈົນຫົກເຈັດສິບພັນບໍ່ຈັກນີ້ກະ ເຊັນໜຶ່ງຫັ້ນນະ? ບໍ່ ບໍ່ແມ່ນ ມັນທັງເບິດມັນຈົນຊິຮອດ 400,000 ລາວເອົານຳ 350,000 ໜຶ່ງບໍ່ 350,000 ແນ່ນີ້ນະ ລາວເອົານຳ. ແລ້ວກະຄືວ່າເດັກນ້ອຍໄປຊື້ເຫຼັກຕະປູມື້ເຊົ້ານີ້ ລາວກໍເອົາເງິນໃຫ້ 50 ພັນ ລາວວ່າ. ແມ່ນ. ແມ່ນ ຄືວ່າໄດ້ຍິນຢູ່. ແມ່ນ ລາວເວົ້າ ຢູ່ ເງິນບໍ່ພໍອີກບາດນີ້. ແມ່ນ ເງິນບໍ່ພໍກໍຫຼຸດໃຫ້ອີກ. ແມ່ນ ແລ້ວກະລາວໂອນເງິນມາໃຫ້ມື້ນັ້ນ ແຕ່ເປັນລູກນ້ອງລາວ 200,000 ມາຊ່ອຍມາຄ້ຳເພິ່ນນີ້ບໍ່. ລູກນ້ອງລາວບໍ່ໂອນໃຫ້? ແມ່ນ ມີທ່ານຮອງກັບປະທານວ່າຊັ້ນ. ຄືວ່າຄົນລະແສນນີ້ແຫຼະ. ແມ່ນ. ເອົາ ດຽວໄປຕໍ່ໄຟກ່ອນ. ເຈົ້າ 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 ເຈົ້າ. ແມ່ນບໍ່ພໍ່? ຂໍອະນຸຍາດ ມານີ້ແດ່ ມາເບິ່ງນີ້ ແມ່ນຢູ່ບໍ່? ຖືກຢູ່ບໍ່ເຫຼັກນີ້? ຖືກແລ້ວ ແມ່ນແລ້ວເນາະ ຢ່າງລະຫ້າເນາະ. ແລ້ວກໍລວດ ໃຊ້ແຕ່ລວດມັດໜຶ່ງ ບັກຫຳຫິ້ວໄປພຸ້ນ ຢ່າງລະຫ້າເຊັດ. ເອົາມາກອດອັນໄມ້ 48 ອັນນີ້ພີ່ນ້ອງເອີຍ. ກອດມັນ. ໄດ້ລະບໍ່ຫ້ອງນ້ຳເຮົາ? ໄດ້ລະດັບແລ້ວຕິ? ຊິໄດ້ຢູ່ ເປັນເລັວ. ເຈົ້າ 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 ເຈົ້າ. ຜ່ານ ລົດກະ ໄຫວຢູ່ບໍ່? ເກືອບຢູ່ທຸກຢ່າງແຫຼະ ມີແຕ່ໄຫວ ມີແຕ່ໄຫວຊື້ຂາຍແຫຼະ. ຊິໂທບອກເມຍແຫຼະ ເຂົາເຈົ້າຂຶ້ນມາແຫຼະ ເອົາປຸກຽງ ມືປະທາຍຂ້ອຍ ເຄື່ອງເຮັດງານປູນຫັ້ນແຫຼະ. ໂອ້ ເຄື່ອງປູນເດ້ບັດນີ້ເນາະ. ເອີ ເຄື່ອງປູນເດ້ ເຄື່ອງປູນ ກຽງກໍຢູ່ໃນຕາລາງຫັ້ນແຫຼະ ປຸກເອົາສອງ ແລ້ວຊິໂທຫາລາວ ລາວແຕ່ງໃຫ້ແຫຼະ ປະໄວ້ໃນບ່ອນຄັງ ເພາະຂ້ອຍຢູ່ພຸ້ນຢູ່ເນາະ. ຄັນຊັ້ນກໍຊິໃຫ້ນ້ອງນິວກໍໄດ້ ບໍ່ບືນຍັງເພິ່ນມາກ່ອນຫັ້ນນະ. ແມ່ນ ໂທຫາ. ໂດຍ ໄດ້ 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 ເພາະວ່າເຮົາບໍ່ຢາກຊື້ ມັນມີແລ້ວ. ໄປນຳມາໃກ້ທອດແທ້ ຄືໄປຫາ ຫຍັງອັນນີ້ ກຳລັງເພິ່ນຊິມາບໍ່ ຫຼືວ່າຊິເມືອ ຈະຟັງຢູ່. ບໍ່ຕຽງບໍ່ອັນນີ້? ແມ່ນ ບໍ່ຍາວ. ເອີ ແມ່ນ ຄັນວ່າທາງໂທລະສັບບໍ່ໄດ້ຍິນ ບັດນີ້ເຮົາຟັງຈຸກໜ້ອຍໜຶ່ງ. ໄປຫານ້ອງແຕ. ເອີ ຄືວ່າໄດ້ຮອດໂຕແລ້ວ ຄືວ່ານັ້ນນະ. ພໍ່ມາ ໄປກໍມາກັບພໍ່ບໍ່ ຫຼືວ່າແນວໃດມາ? ໄປຮັບພໍ່ຕ່າງຫາກ ໄປຮັບລູກຕ່າງຫາກ ຢູ່ຄົນລະໝ່ອງ. ແມ່ນໆ ມັນເລີຍຍາກໜ້ອຍໜຶ່ງ. ໂດຍ ໂດຍ ບໍ່ໄດ້ນັດຕິ ເປີດນີ້ບໍ່ໄດ້ນັດບໍ່? ບໍ່ ໄດ້ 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 ຟັງໂລດ ຟັງໂລດ ສະບາຍມາກ. ໂອ້ ໄດ້ແລ້ວບໍ່? ໄດ້ແລ້ວນີ້ ຄຸມຫີນດານໄດ້ອ້າຍ. ຮະ? ຄຸມຫີນດານແລ້ວ. ໂອ້ ໄດ້ຢູ່ວ່າ ເນາະ ນີ້ພວກອັນນີ້. ຮະ? ເຮັດບໍ່ເມື່ອຍ. ເຈົ້າ ເຈົ້າບໍ່? ຍ້ອງເຈົ້າບໍ່? ເອີ ເອີ ເອົາໝາກ 10 ເລີຍເດີ. ໝາກ 10 ບໍ່? ເມື່ອຍເດ້. ເມື່ອຍຄົນມັກຍ້ອງບໍ່? ເອີ ເອົາໝາກ 10 ເອົາໝາກ 10. ເອົາລົງເລີຍບໍ່ນີ້? ເອົາລົງເລີຍແຫຼະມື້ນີ້. ເອົາລົງ ອັນນັ້ນຫ້ຳເລີຍໂລດໄດ໋ນີ້ ບໍ່ວົນມັນໄດ໋. ໃຫ້ພໍ່ລາວມາຈັບລະດັບເບິ່ງ. ເອົາລົງໄວ້ແລ້ວກໍຖົມໆ ຈົບ. ເຮັດແນວອື່ນຕໍ່ບາດນີ້ ຈັ່ງແລ້ວໄປທີລະດັບໄປພີ່ນ້ອງເອີຍ. ເອີ ເອົາໄປແລ້ວເຮີ້ຍ. ເມື່ອຍເດ້ ຍັງບໍ່ກິນນ້ຳຊ້ຳ. ອ້າຍກໍວ່າ ໂອ້ຍເນາະ ຈັກຊິເຮັດຈັ່ງໃດ ຊິໃຫ້ເຂົາເຈົ້າໄປຊື້ນ້ຳ ຫຼືບໍ່ ເອົາເງິນໃຫ້ບຸນທະວີໄປຊື້ແລ້ວ. ໄປແລ້ວບໍ່? ໄດ້ຢູ່ບໍ່ນ້ຳຂຽວເນາະ? ນ້ຳຂຽວບໍ່? ເອົາເງິນໃຫ້ 30 ເລີຍ. ເອີ ຢ່າດອກ ຢ່າດອກ ເປັນຫຍັງ? ໂທທັນບໍ່? ຖືໂທລະສັບໄປບໍ່ຫາມ? ບໍ່ນະ ມີໂທລະສັບຢູ່. ເອີ ບັດເພິ່ນເຮັດກໍເອົາ ຄົບແຂ້ວຄົບຄາງໃຫ້ດີໄດ໋. ເພິ່ນເຮັດ ເອີ ບໍ່ເຮັດກໍບໍ່ແລ້ວ ໄປຢືມເພິ່ນ. ເອີ ຖ້ວມຫົວເດ້ ແປັບດຽວເຮັດນະ. ນີ້ ຍ້ອງຢູ່ບໍ່ນີ້? ຍ້ອງໄອ້ນິວເດີຫຳເດີ. ເອົາເຂົ້າໃຫ້ເພິ່ນສອບໜຶ່ງຫັ້ນໄດ້ຢູ່ດອກ ບໍ່ຍ້ອງກະ. ໄດ້ເຂົ້າສອບໜຶ່ງບໍ່ຂໍຄຳຍ້ອງເລີຍນະ. ເຂົ້າໃໝ່ຊ້ຳເນາະ. ຫອມກຸ້ມໄດ້ຫາເມືອກິນຮະ. ເອີ ເຈົ້າ ເມືອກ່ອນຊະ. ຈະນັບໄວ້ເດີຫຳເດີ ເຂົ້າເຈົ້າເດີ. ອ້າວ ມີ 15 ສອບ. ມີ 15 ສອບ. ເຈົ້າຊິໃຫ້ຈັກສອບເບົາຫຼີ? ຍັງບໍ່ຮູ້ ບໍ່. ເອີ ໝໍນີ້ເວົ້າໄປປ່ຽນໃໝ່ເລີຍໆ. ຖາມບຸນທະວີ. ເຂົ້າຍັງບໍ່ກ່ຽວເລີຍວ່າຊິໃຫ້ຫ້າສອບ. ເອີ ເຂົ້າກ່ຽວແລ້ວເວົ້າໄປແນວໃໝ່ ໝໍນີ້. ສອງສອບເພິ່ນວ່າ ເພິ່ນວ່າຫວ່າງເວັນນີ້. ແຕ່ອ້າຍນະເວົ້າວ່າສອບໜຶ່ງ. ເຈົ້າສອບໜຶ່ງ ອ້າຍຍາວສອບໜຶ່ງ ໄອ້ນິວສອບໜຶ່ງວ່າຊັ້ນ. ໃຫ້ລຸງນະສອງສອບ ລຸງມາຊ່ອຍນະ. ເອົ້າ ເຮົາຊ່ອຍຫຼາຍກວ່າລຸງລາວ ລາວຄືໃຫ້ເຮົາໜ້ອຍ. ລຸງລາວກໍເອົາ ລາວແລກໄດ້ຊິມາເອົາ. ເບິ່ງ ເບິ່ງ ເອົາອີ່ຫຼີມັນກໍພໍໄດ້ຢູ່ນະ ບໍ່ໄດ້ໜັກປານໃດເນາະ. ສາມຄົນກໍໄດ້ ຄຳວ່າຄຳມັງອີ່ຫຼີນະ. ແມ່ນແລ້ວ ໄດ້ຢູ່ ພໍໄດ້ຢູ່. ທີລະສອງຄົນ. ຈັກແລ້ວບັດເອົາລົງກໍຊິຍາກຢູ່ ບັດເອົາລົງ. ບໍ່ຍາກເດ້. ມັນກວ້າງຢູ່ເນາະ. ເຮົາເອົາໄມ້ສອດສອງເບື້ອງ ແລ້ວກໍເຮົາມັດເຊືອກເດ້ ແລ້ວກໍຢອດ. ເວລາເຮົາມັດເຊືອກ ເຮົາຕ້ອງຈົ່ງແມ່ນ ແລ້ວເຮົາຕ້ອງແບກສະບາເດ້ມາລົງ. ໜ້ອຍໜຶ່ງບໍ່? ນ້ອຍເດ້. ກໍຊ່າງແລ້ວກໍເບິ່ງອັນຢູ່ ເບິ່ງຄລິບບໍ່ຕຽງບໍ່? ຕິດຕາມພວກລາວເນາະ. ຄລິບບໍ່ຍາວ ໂອ້ ແຟນພັນແທ້ເດ້. ເອີ ຄົນຫີນຖືກເນາະ. ຄົນຫີນຖືກເຈົ້າ. ມາເລີຍ. ວ່າຊິມາເຮັດຫຍັງ? າມາໄດ້ໜ້ອຍ. ຄືວ່າໄດ້ແລ້ວອະ. ຫຶ? ໄດ້ໂຕແລ້ວຊັ້ນ. ໄດ້ຮອດແລ້ວ ຮອດນ້ອງແຕແລ້ວ. ຄ່ອຍໆ ໂອເຄ. ເຮ ເຮ ເຮ. ໂອ້ ພໍ່ ພໍ່ນິວຕີຊວດ. ໂອ້ ລູກພີ່ ເຈົ້າເຮັດໄດ້ນີ້ ລູກພີ່ໃຈຮ້ອນເດ້. ພໍບໍ່ນິວວ່າຊັ້ນ. ຍັງບໍ່ເຫັນເປັນເມື່ອຍບໍ່ມາ. ເຮົາເພື່ອນຳບໍ່ບຸດ. ເຮັດ ໄດ້ຖືກຈະບໍ່? ຮະ ບໍ່ ເຮັດ ຊິເອົາເຊຍຊື່. ສີ່ທໍ່ພີ່ນ້ອງ ດຽວມື້ອື່ນໃຫ້ພໍ່ລາວດຳເນີນການ ເພາະວ່າຊື້ເຫຼັກມາໃຫ້ແລ້ວ ຊື້ທໍ່ ທໍ່ P100 ທໍ່ນັ້ນແຫຼະ ໃຫ້ລາວຈັດການ. ເຫຼັກນີ້ກໍເບິດປະມານ 500 ກວ່າບາດພີ່ນ້ອງເອີຍ. ແລ້ວກໍຍັງເຫຼືອທໍ່ຢາງນີ້ແຫຼະ ແລ້ວກໍຍັງເຫຼືອໂຖຊັກໂຄກ ແລ້ວກໍເຫຼືອບານປະຕູ ເຫຼືອສັງກະສີ ເຫຼືອຫຼາຍຢ່າງເຕີບຢູ່ເດ້ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງຢູ່. ງົບຫ້ອງນ້ຳພໍບໍ່? ພໍຢູ່ ເຫຼືອຢູ່. ເຫຼືອກໍຊິໃຫ້ຕໍ່ເບິ່ງຕົວເຮືອນນີ້. ດຽວຊິໄດ້ມາຖາມພໍ່ລາວ ມື້ຄືນນີ້ໃຫ້ລາວ ເບິ່ງກໍມືຫາ. ໂອ້ ໂທ້ ຍ່ອງນ້ອງນິວນີ້ເດີພີ່ນ້ອງເດີ ແລ້ວພໍ່ລາວຕ້ອງພຸ້ນ ໄດ້ຫຼືວ່າ ຂໍ ເປັນຫຍັງ ໄດ້ຢູ່ດອກນີ້ ມີໄຟຢູ່. ບໍ່ໄດ້ພ້າວຕິມື້ນີ້? ພ້າວໄປໃສ? ມາຜູ້ດຽວພໍແຮງ. ຫາດ ເຮີ້ຍ ບຸນເດ້ ຢູ່ລົດພຸ້ນ. ຍັງ ເດີ ມາຢືນກ້ອງກັບນ້ອງກັນເດ້ ນັ້ນ. ຮູ້ສຶກວ່າເຮັດເບົາກວ່າໂຕເດ້ເນາະ. ໂອ້ ແມ່ນແລ້ວ ອອກກຳລັງກາຍເດ້. ເຮັດຕອນແລກເມື່ອຍໆ ໄດ໋. ແມ່ນ ເຮັດໄປເຮັດມາກໍບໍ່ໄດ້ເມື່ອຍປານໃດ ພໍເຫື່ອອອກພຸ້ນ. ແມ່ນ ມັນຊິມີແຮງ. ມື້ອື່ນພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະ ຕ້ອງລ້ຽງຢູ່. ເຮົາປິດນ້ຳຕົກເສັດ. ໂອ້ ພີ່ນ້ອງ ແລ້ວຍ້ອນນ້ອງນິວເນາະ. ໄດ້ຍ້ອງແຮງເຮັດຄັກ. ນ້ອງນິວບໍ່ມາຊ່ອຍກໍບໍ່ແລ້ວພີ່ນ້ອງ ເພາະວ່າ ຈັບໄອ້ໄຊ ກັບໄອ້ໄຊບໍ? ລາວຂຸດເລິກເຕີບລາວ. ແລ້ວກໍບໍ່ນິວມາຂຸດອີກ. ດີແລ້ວ ຊ່ອຍກັນເບິດຫັ້ນແຫຼະ ຄູ່ຄົນຫັ້ນແຫຼະ. ບໍ່ຕ້ານ້ອຍໃຈ. ເກັ່ງໆໆ. ພໍແລ້ວຕິເນາະ. ກໍຈັ່ງວ່ານີ້ແຫຼະ ມັນກໍໄດ້ຢູ່ຕິສ່ວນໂຕ. ເຮີ້ຍ ພໍ່ຊ່າງ ມາແທກແດ່. ລາວພັກກ່ອນ ລາວພັກກ່ອນ. ເດ້ ບໍ່ແຊນ ປິກຜູ້ເມືອແລ້ວພຸ້ນ. ແມ່ນ ເມື່ອຍຢູ່ ຄືຊິເປັນໄຂ້ຢູ່ວ່າຊັ້ນ. ມີບໍ່ຢາແກ້ປວດນຳລົດເຈົ້າ? ໄຂ້ເມື່ອຍ ພໍ່ຊ່າງແລ້ວ. ງານເຂົ້າແລ້ວເບິ່ງ. ອ້າວ ແມ່ນແລ້ວ ເວົ້າເປັນນະເຈົ້າ. ຄິດຮອດເມຍແນວໃດ ເບິ່ງວ່າລາວມຸງຫຼັງຄາກໍຜູ້ດຽວພຸ້ນນະ. ມັນແລ້ວ. ວ້າຍ ໃຜຄິດຮອດເມຍວ້າ. ງານວ່າ ບ່າວນິວ. ແມ່ນ. ໂອ້ຍ ເບິ່ງ ເບິ່ງ ອຶບ ໂອ້ ຍັງເດີເຮີ້ຍ. ຮະ? ຍັງນະ. ເຈົ້ານີ້ ຊ່ວງນີ້ປ່ຽນສະແປນຕົວນີ້ ຂອງລົດນີ້ໜ້ອຍໜຶ່ງ ແຕ່ວ່ານີ້ມັນໄດ້ ນີ້ກໍ 90 ເນາະ ແມັດໜຶ່ງ ພໍດີແມັດໜຶ່ງ ເຮົາຖົມສ່ຳນີ້ເດ້. ໂອ້ ຫຼາຍກະບໍ່ແມ່ນເຮົາເຈາະເປັນຈິງນະ ມັນຊິຄ່ອຍໆ ເດ້. ຮະ? ແລ້ວຂຶ້ນລົງອີກ. ໃຊ້ຈົກຮະ ເດ ພໍໄຫວບໍ່? ພັກກ່ອນກໍໄດ້. ກິນແລ້ວບໍ່ຢານະ? ບໍ່ລະ ມີຢາຂ້ອຍແລ້ວຈັ່ງວ່າ. ຂ້ອຍຊິໄປຫາເບິ່ງຢາມາໃຫ້. ຜູ້ມາແລ້ວທາງນັ້ນກໍໄດ້. ມະຂາມບໍ່ນະ? ແມ່ນ ເຮົາ ອຸດສ່າປິ່ນເອົາໃຫ້ໄດ້ນີ້ນະ. ເອີ ດຽວໄປກອຍແຈ່ວມາກິນ. ອຸດສ່າ ເວົ້າຄື ເຮົາປີນຂຶ້ນເອົາຢູ່ປ້າຍພຸ້ນນະ. ເອີ ເກັ່ງໆ. ເອີຍ ຂອບໃຈຫຼາຍໆເດີຫົວໜ້າ. ແຮງເວີຍ ພໍ່ຊ່າງເວີຍ. ໂອ້ ໂອ້ ເບົາມັນແນ່ຫັ້ນນະ. ເພາະເວລາເຮົາສຽບລົງມັນຈັ່ງເນາະ ມັນຈັ່ງສະບາຍ ມັນຈະເຂົ້າລັອກມັນບໍ່? ຕໍ່ ຕໍ່ ໃຫ້ເບົາລີເປີດເພງເກົ່າໆນີ້ ຈະຊ້ອມເພງໄວ້. ເອົາເລີຍ. ໂອ້ຍ ເອົາລົດເຮົາມາເປີດໄປຊະໄປ. ເອີ ລອງມາເບິ່ງລົດເຈົ້ານະ. ເປີດໄດ້ບໍ່? ເອົາ ມັນຊິເປັນຫຍັງຄັນເຮົາບໍ່ເປີດລິຂະສິດ? ມາຕູດມາໃກ້ໆນີ້ໄປ. ໃສ່ມາດິນະ. ເອີ ດຶງອ້າຍມັນຂຶ້ນແດ່ນີ້ ເຮັດປາມືນຳເດີ. ເອົາມາ ເອົາມາ ຍັງໄງ ໂອ້ຍ ໂອ້ຍ ຢ່າເພິ່ງກວດເດີ. ນອນຟັງ ເບົາຕຽງກັບເບົາຍາວ ເອົາຜູ້ນັ້ນເຮັດນ້ຳຕາໄຫຼ. ໂດຍ ຄືເກົ່າ. ໂດຍ. ເປັນແບບນີ້ຫວາ. ກິນ ກິນ ກິນແລ້ວທຳໃຫ້ພໍ່ຊ່າງພຸ້ນ. ອ່ະ ພໍ່ຊ່າງ. ຍັງ ໂອ້ ຂອບໃຈ ຂອບໃຈ. ເທົ່ານິວເພິ່ນຊື້ມາ. ໂອ້ ຂອບໃຈບ່າວນິວພຸ້ນແຫຼະ. ຂອບໃຈເບິດທຸກຄົນນັ້ນແຫຼະ. ນີ້ມີແຕ່ເຈົ້າເອົາໄປໄວ້ເດີ ດຽວໄປກອຍແຈ່ວມາກິນນຳກັນເດີນີ້ເດີ. ເຈົ້າກ້ອຍພຸ້ນເຈົ້າມັນແຊບ. ຮະ? ເຂົາກ້ອຍບໍ່ແຊບ. ເອີຍ ຫາແນວເວົ້າເຈົ້ານີ້ ມີຄົບເບິດຢູ່ບໍ່ເຄື່ອງນະ? ມີຄົບເບິດ ໝາກນາວມີ. ຮະ? ຢູ່ໃສລະບາດນີ້? ເອົາໄປໃຫ້ ເອີ ເອົາໄປໃຫ້ອ້າຍເພິ່ນແດ່. ເດ້ຫາເຈົ້າໂຄ້ງມາເອົາ. ໃກ້ລະ ໃກ້ຊິໄດ້. ງານສູງກັບງານຕ່ຳຕ່າງກັນ. ໂດຍ. ເຮົາເຮັດວຽກສະໝ່ຳສະເໝີໃຄຢູ່ ປົກກະຕິແຫຼະ ເຮົາວ່າເກັ່ງແລ້ວເຕີບລະ. ແຕ່ເຊົ້າ ເກັ່ງໄດ໋ ພໍ່ໄອ້ມຸງຜູ້ດຽວລາວນີ້ ປ້າດ. ແມ່ນຍ້ອງໂຕເອງເຮັດໄປນີ້ແຫຼະ. ຕື່ນມາແລ້ວເຮົາໄດ້ເຮັດຫຍັງວຽກ ຢູ່ເຮືອນກະຄືກັນແຫຼະ ແຕ່ຜູ້ດຽວເຮັດ. ໂດຍ. ຊ່ອຍກັນພີ່ນ້ອງເອີຍ ເຮົາກໍມີເວລາກໍຊ່ອຍກັນຊີ້ແຫຼະ ຊ່ອຍກັນເຮັດນຳກັນ ຄັນເຮົາເຮັດຜູ້ດຽວແລ້ວກໍມັນກໍຊິເຫິງ. ເປີດຂຸດຂຸມໄວ້ ເຂົາຫົວຂວັນນີ້ເຂົາວ່າ ເລີ່ມຊະແລ້ວ ຂຸດຂຸມຫ້ອງນ້ຳກ່ອນ. ເອົາ ຂຸດເອົາດິນມາຖົມນັ້ນແຫຼະ ບໍ່ຢາກເອົາໄປໄກ. ໂອ້ ມາແລ້ວ ລຳໂພງມາແລ້ວ ເຄື່ອງສຽງມາແລ້ວ ເຕັ້ນບາດນີ້ ລະບຳ ລະບຳ ໃຊ່ນະ ອະລ່ອຍດີ. ໂອ້ ເອົານີ້ຊະ. ໂອ້ ເອົາ ເສບສົດເພງລາວເດີ ຂໍຟັງເບິ່ງນີ້ນະ ຍັງບໍ່ໄດ້ຟັງຈັກເທື່ອຢູ່. ຟັງບໍ່ຈື່. ໂອ້ ລາວແຕ່ງໄດ້ ເຄື່ອງສຽງແຕ່ງໄດ້ຫະ. ໂອ້ຍ ເປີດຫຳມາ ແຕ່ງຕຳໆໂລດ. ໃຫ້ລອງເບິ່ງ ລອງເບິ່ງ ເອົາໂຍກໆກັນຢູ່ກາງທົ່ງນານີ້ມື້ນີ້ ເຮັດ. ສະບາຍດີພີ່ນ້ອງເອີຍ. ຕິດຄຳລະບຳຊາວເກາະ ໄພເຣາະສະເໜາະຈັບໃຈ ສາຍນ້ຳຫຼັ່ງໄຫຼ. ພໍລະເຕັ້ນແລ້ວແຫຼະດັ່ງນະ. ບ່າວບຸນກໍມາ ເອີ ກັບບ່າວນິວ ເດັກຈິ້ວໆ ບ່າວລີ ສະອອນອີ່ຫຼີ ເຮັດຫ້ອງນ້ຳກາງຄືນ. ວ້າ ແທ້ເວີຍ. ເຮັດຫ້ອງນ້ຳກາງຄືນແລ້ວ ອາບໄດ້ຫຼືບໍ່? ຢ່າເຮັດ ຢ່າເຮັດ ຢ່າເຮັດລົດອ້າຍເພິ່ນຫາມ ລົງມາ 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 ລົງມາ. ລົດເພິ່ນເພ ບໍ່ມີເງິນສ້ອມເພິ່ນໄດ໋. ລົງມາ ລົງມາ. ນີ້ບໍ່ໃຫ້ເປີດ. ເອີ ເປີດໄວ້ ສຽງດັງ. ເຮີ້ຍ ເຕົາໄຟກັບມາພີ້ກວ່າ. ເຈົ້າໄປນີ້ໄປ ແຕ່ງແຈ່ວມະຂາມໄປ ມະຂາມມາແລ້ວຫັ້ນນະ. ໄປອະນາໄມຕົວນັ້ນແຫຼະ ມີຢູ່ອື່ນແຕ່ດັງ. ຂ້ອຍຈະຮອດແລ້ວ ມີນ້ຳຂ້ອຍຈະໂດດຈັບພຸ້ນແຫຼະ. ເຮັດ. ເອີ ເອົາເຕັ້ນມາພຸ້ນ. ແລ້ວ ອັນເບດ ເບດມາແລ້ວ ເບດມາແລ້ວ. ເອົາ ເຮັດ ເຕັ້ນ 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 ກຳລັງຂຶ້ນ ກຳລັງຂຶ້ນ. ງູດັບເລີຍຕອນນີ້ນະ. ເບັດ ເຮັດ ເຮັດ ເຮັດ. ແລ້ວກໍຕ້ອງດີໄວແລ້ວ. ເຮີ້ຍ ເຮີ້ຍ ສວຍທອງຍ່ຳເຈົ້າ. ໄດ້ ໄດ້ຢູ່. ຫົວດັບໄຟກໍເອົາເດີ. ຮີ້ຍ ເຮີ້ຍ ພໍດີແລ້ວ. ໂອ້ ລາວຂຶ້ນເລີຍ ເຕັ້ນເລີຍທາງນີ້. ເຮີ້ຍ ເຮີ້ຍ ໄດ້ ໄດ້ຢູ່ ໄດ້ຢູ່. ບໍ່ມີໄຟບໍ່? ເຮີ້ຍ ເຈົ້າເປັນໄຂ້ເລີຍບໍ່? ຄຸນລຸງມອບໃຫ້ ເພງລາວມັກເດ້. ໄປກິນເຫຼົ້າ ໄປກິນເຫຼົ້າເດີ. ສົມກະສົມກິນເຫຼົ້າ. ເຮີ້ຍ ປ່ອຍແກ້ວໃຫຍ່ນະ ເພື່ອນພຸ້ນແຫຼະ ໄປ ໄປແມ່. ມີປາແດກແຊບຢ່າງດີ ມີເບິດ ມີເບິດ. ໄປພາເພິ່ນໄປແດ່ ໄປ ໄປ ໄປໂຄ້ງໄປພຸ້ນ ປ່ອຍມາກິນແລ້ວຈັກໜ້ອຍກໍໄດ້ແລ້ວ. ເປົ່າ ອັນນັ້ນເມື່ອແຫຼະ ເປົ່າຢູ່ວ່າ ບໍ່ແຊນ ກັບບໍ່ຈິດ. ເຮີ້ຍ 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 ມ່ວນ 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 ຄັກ ຄັກ ຄັກ. ບໍ່ໄກເດີ ຂໍໂທດຂໍອະໄພເນາະ. ບໍ່ເປັນຫຍັງ ເພາະວ່າບໍ່ມີຮ້າຍ ບໍ່ມີຮ້າຍ ມີຄຽດໂຕນີ້. ມ່ວນ ມ່ວນ ມ່ວນ. ເອົາ ວັນນີ້ຊິລາເດ້ເນາະ. ບອກວ່າຄຸນລຸງມອບໃຫ້. ຄັກ ຄັກ ຄັກ. ພາສາອັງກິດຄ່ອຍໆ ຕອນນີ້ປັບໄວ. ໄດ້ຍິນສຽງເພງແລ້ວຂຶ້ນເລີຍບໍ່? ຕະກີ້ພາສາລາວພຸດຕະຊ້າ ບັດນີ້ ຊວນເລີຍ. ຊວນເລີຍ ດຽວເຮົາຊວນກໍໄດ້ ມາ ດຽວປ່ຽນກັນ ມັນກໍໄດ້. ເຮີ້ຍ ເຮີ້ຍ ໄມ່ໃຊ່ ເຕັ້ນຂອງເຮົາຢູ່ກ່ອນນະ. ຮະ ດຽວຈະໂຄ້ງມານີ້ນະ ດຽວຊິເອົາອອກກຳລັງກາຍກ່ອນ ຈັກໜ້ອຍກໍໄດ້ແລ້ວ ຈັກໜ້ອຍກໍຢ່າແລ້ວ. ເຮີ້ຍ ເຮີ້ຍ ໂອ້ ເນາະ ມ່ວນໃນຈິດໃນໃຈນີ້ນີ້. ແມ່ນເດ້. ໄປພາອ້າຍບຸນໄປແຕ່ງແຈ່ວແດ່ ໄປ ມາກິນໄປ ໄປ. ເກັບໄວ້ເດີຫຼ້າ. ເຮີ້ຍ ເຮີ້ຍ ຢ່າມັນເຫ່ຍເດ້ເຮີ້ຍ. ໄປບຸນ. ເພງຍຸກ 90 ເດ້ນີ້. ນີ້ແຫຼະ ຕອນແລງຊີວິດກໍແບບນີ້ລະ. ມັກແນວນີ້ບໍ່ເຈົ້ານະ? ແມ່ນ. ເຮີ້ຍ ເອົາ ເອົາເລີຍເວີຍ. ເປັນລິຂະສິດມາເຕັມເລີຍ. ບໍ່ມ່ວນຈັກນີ້ບໍ່? ມັນມາບໍ່ຮູ້ໂຕນະ. ນັ້ນແຫຼະຈັ່ງວ່າ ມານຳຫຼັງບໍ່? ມານຳຫຼັງ ອາຍຸມານຳຫຼັງ. ຊີວິດຢາກປານໃດແລ້ວ ເປັນເພງທີ່ເພງໄທນະ ບໍ່ໄດ້ເລີກແລ້ວຕອນເຮັດ. ເຮີ້ຍ ປ່ຽນໃໝ່ບໍ່? ໄດ້ຢູ່ ໄດ້ຢູ່ດອກ ໄດ້ຢູ່ດອກ. ຈະໄດ້ບາດໃຫຍ່ກໍເວົ້າຍາວ ໂຊ ເຂົາຄືມ່ວນແທ້ຫວາ. ຍັງບໍ່ແລ້ວເດ້ ຍັງບໍ່ແລ້ວ ຍັງບໍ່ອັດຮອດໄມ້ອັດຊ່ຳ. ເຈົ້າວາງໃກ້ໆ ຈະບໍ່ເມື່ອຍ. ອັນນັ້ນບໍ່? ເອີ ປ່ອຍສະລົງ. ມານີ້ກໍໄດ້ ມາ ໄດ້ເລີຍ ເບຣກກ່ອນກໍໄດ້. ມາພີ່ນ້ອງເອີຍ ໂອ້ ພວກບັງລົມບໍ່ນີ້? ລາວບັງລົມລາວ ສາວຈົ່ມ ຮອດບ້ານບ່ອຍໆ ແຕ່ຂ້ອຍກະນີ້ແຫຼະ ນັ່ງຢູ່ນີ້ກໍໄດ້ເຮົາ ຢ້ານວ່ານີ້ ກໍໄດ້ ລາວເຕັນອອກແລ້ວພີ່ນ້ອງເອີຍ ແມ່ນ ອະນາໄມ ແດດ ໝູ່ຄູ່ມາພໍໄດ້ນັ່ງ ຊິລົມວຽກນຳໜ້ອຍໜຶ່ງ ໂດຍ ຕາມທີ່ຄຸຍກັນເມື່ອຄືນນີ້ແຫຼະ ໂດຍ ວ່າເຮົາຊິເຮັດຂັ້ນຕອນຕໍ່ໄປຊິແນວໃດ ວ່າເຮັດຫ້ອງນ້ຳແລ້ວ ແລ້ວກະຊິໄດ້ເບິ່ງງົບປະມານຕໍ່ເລີຍຫັ້ນນະພີ່ນ້ອງເອີຍ ໂອເຄ ມີແຕ່ເຮົາຢາກຖາມພໍ່ເລື່ອງນີ້ແຫຼະ ເລື່ອງກໍ່ເຮືອນນີ້ນະ ເຮົາໃຫ້ພໍ່ກໍລອງຄຳນວນເບິ່ງວ່າ ໂອ້ ຄັນວ່າ ແຕ່ເຮົາກໍຍັງບໍ່ທັນວ່າມີງົບພໍດອກ ແຕ່ກໍຖາມເບິ່ງກ່ອນຫັ້ນນະ ເຈາະໆເບິ່ງເນາະ ຖາມຄ່າວໆ ແມ່ນ ວ່າຖ້າງົບເຫຼືອແລ້ວຈັ່ງຊິຫາພໍ່ຕໍ່ເລີຍນະ ວ່າຖ້າກໍ່ນີ້ແຫຼະນີ້ ເອົາຕົວກໍ່ນີ້ກ່ອນ ໂອ້ ກໍ່ອ້ອມເບິດເລີຍນີ້ ອ້ອມເບິດເຮືອນນີ້ ນີ້ຫ້ອງນີ້ພ້ອມ ກໍ່ຫ້ອງນີ້ພ້ອມ ຈົ່ງໄວ້ຫ້ອງດຽວນີ້ ທໍ່ແຕ່ລັອກດຽວເນາະ ແມ່ນ ບໍ່ໄດ້ກໍ່ ຈົ່ງໄວ້ລັອກດຽວ ແບບເຮືອນສາວນ້ຳຝົນຫັ້ນແຫຼະ ໂຕນີ້ກະປະຕູເຂົ້າ ແມ່ນ ໂຕນີ້ກະປະຕູເຂົ້າ ໄປເຮືອນສາວແຕວເລີຍ ໂຕນີ້ກະປະຕູຢູ່ ແມ່ນ ນີ້ປະຕູເຂົ້າອີກ ເປັນສາມຫ້ອງ ສາມຫ້ອງ ໃນນັ້ນແຫຼະເນາະ ເຮົາວ່າເນາະ ປະຕູເຂົ້າໂຕນີ້ເນາະ ສາມປະຕູນະພີ່ນ້ອງເອີຍ ຊິເຮັດສາມຫ້ອງເລີຍ ສາມ ສີ່ ນີ້ ຄັນວ່າມັນນັ້ນແຫຼະ ນີ້ ສອງ ສາມ ສີ່ ເອົາໄວ້ສາມຫ້ອງ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ພໍດີ 14 ລັອກ 14 ລັອກເນາະ ແລ້ວໄລ່ເບິ່ງ ສອງ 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 ສີ່ ສອງ ສອງ ຫົກ ສອງ ສີ່ ແປດ ຊິຖາມເປັນສອງຂະຍະນະ ວ່າຖາມລາວນີ້ສອງຂະຍັກ ຖາມເລື່ອງພໍ່ລາວກໍ່ອ້ອມເບິດນີ້ນະ ວ່າລາວຊິເອົານຳເທົ່າໃດ ຊ່ອຍລູກຫຼານໄດ້ເທົ່າໃດນະ ລອງເບິ່ງ ເອົາສະເພາະກໍ່ນະ ເອົາສະເພາະກໍ່ຢ່າງດຽວ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພໍດີ 14 14 ສອງ ເຈັດ 14 ຕົກຢູ່ ຄັນວ່າລວມເບິດຫັ້ນ ມາໄລ່ປະມານໝ່ອງ 10 15 ເພື່ອມັນກະສູງແດ່ ເພື່ອອັດເບິດເດ້ ຄັນຊິເວົ້າຕົວກໍ່ຫັ້ນ ຕົວອັດເບິດເລີຍເນາະ ຕົວອັດເບິດເລີຍນະ 15 ລ້ານ ບໍ່ແມ່ນ 10 15 ພັນ 15 ພັນ ໄປເວົ້າແລ້ວ 15,000 ໜຶ່ງບໍ່ 15,000 15,000 ລາວເອົາ 15,000 15 ລ້ານບະ ເນາະ ລາວເອົານຳ 15 ພັນ 15 ພັນ ໂອເຄ ໂອເຄ ມັນກະສູງຢູ່ ຄັນວ່າມັນຕ່ຳກະຊິຫຼຸດໃຫ້ຢູ່ ມັນຫຼາຍລັອກໂພດ ມັນ ກໍ່ຕິດບານພ້ອມແລ້ວບໍ່ພໍ່? ຕິດບານຕ່າງຫາກອີກບໍ່? ວົງກົບຫັ້ນແຫຼະ ຕົວວົງກົບ ຕັ້ງວົງກົບຕິດບານ ເຮົາກໍຈັ່ງວ່າກັນອີກເນາະ ຕິດບານເຮົາໄລ່ໄປຍິມເອົາ ມັນສະບາຍ ໂອເຄ ໂອເຄ ຍິມກໍຢູ່ຫັ້ນ ສະເພາະກໍ່ໄດ້ພີ່ນ້ອງເອີຍ ກໍ່ແລ້ວກໍມີກັ້ນຫ້ອງເບິດເລີຍໄດ໋ ກັ້ນຫ້ອງ ສາມຫ້ອງໄດ໋ ສອງ ພີ່ນ້ອງເອີຍ ສາມຫ້ອງເດ້ ກັ້ນສາມຫ້ອງນີ້ ອັນນີ້ ບາດນີ້ກໍ ອັນນີ້ ຕົວນີ້ກໍຊິກັ້ນອີກນີ້ ໃສ່ປະຕູ ແມ່ນບໍ່ ເບົາລີ? ແມ່ນໆ ກັ້ນອີກ ກັ້ນອີກນີ້ ມັນ ກັ້ນອີກນີ້ ນີ້ກໍລາຄາກັນເອງ ເພາະວ່າມັນກະເທີນກໍ່ຕົວນີ້ແຫຼະ ອ້າຍວ່າຢາກກໍ່ເປັນສາມຫ້ອງເລີຍນະ ໂອ້ຍ ກໍ່ສາມ ແມ່ນ ແມ່ນ ເອົາໄວ້ຫ້ອງດຽວ ແມ່ນ ມັນບ້ຽວໄດ້ອ້າຍ ເຮົາກໍ່ ບໍ່ ເຮົາຕ້ອງອະນາໄມໃໝ່ ຕົວໃດບໍ່ໄດ້ເຮົາເຊັກຄືນ ໄປປັບປຸງເອົາ ບໍ່ເປັນຫຍັງ ຊ່າງມັນ ປັບປຸງ ນີ້ນະ ລອງຖາມພໍ່ລາວເບິ່ງ ເພາະວ່າມັນກະເທີນແຫຼະ ມັນເພື່ອຫຼາຍຄົນ ເຂົາວ່າຫ້ອງໜຶ່ງກໍໄວ້ເຂົ້າໄວ້ນ້ຳອີ່ຫຍັງຊີ້ນະ ແມ່ນ ມັນກະເທີນນັ້ນແຫຼະ ກະມັນກໍບໍ່ໄດ້ອີ່ຫຍັງມາກມາຍ 15,000 ບາດເນາະພໍ່ເນາະ ແມ່ນ ເອົາແຫຼະ ຄ່າໂຕທີສອງບາດນີ້ ຕ້ອງຖາມສອງເທື່ອ ຖ້າກໍ່ສະເພາະສອງຫ້ອງນີ້ເດ້ ກໍ່ສອງຫ້ອງນີ້ກ່ອນ ນີ້ອ້ອມມານີ້ນີ້ ເຮັດແຕ່ສອງ ໂຕອື່ນບໍ່ເວົ້າ ພໍໄລ່ເບິ່ງ ສະເພາະສອງຫ້ອງນີ້ ຕິດບານ ກະແມ່ນ ຕິດວົງກົບແມ ວົງກົບບານປະຕູເບິດເລີຍຊະ ໂຕນີ້ ເອົາຄົບຈົບເລີຍຊະ ໂຕນີ້ ທາງເຂົ້າ ສອງຫ້ອງນີ້ ແມ່ນ ໜ້າຫຼັງແຄ່ນັ້ນ ແລ້ວກໍທາງນັ້ນອີກ ວົງກົບຫັ້ນຊິສາມຄູ່ ໂຕນ້ອຍນະ ໜຶ່ງ ໜຶ່ງ ໜຶ່ງຫັ້ນ ຢູ່ຫັ້ນອັນໜຶ່ງ ອັນນີ້ອັນໜຶ່ງ ອັນນີ້ອັນໜຶ່ງນະ ຢູ່ພີ້ອີກເດ້ເນາະ ຄັນວ່າຕິດເນາະ ໂຕນີ້ບໍ່ພາຕິດ ເພື່ອໄດ້ກໍ່ໂຕນັ້ນ ໂຕນີ້ ໂຕນີ້ບໍ່ພາຕິດແມ່ ໂຕນີ້ກັ້ນເດ້ ແຕ່ໂຕນີ້ມັນກັ້ນນີ້ເນາະ ຫ້ອງນີ້ກັ້ນ ໂດຍ ມີແຕ່ປ່ອຍຂັງໂຕນີ້ ແມ່ນ ປະມານເຈັດນີ້ແຫຼະໄປ ປະມານ 7,000 ໂອເຄ ມັນກະ 7,000 ບາດນີ້. ເອີ 7,000 ບາດ. ເອີ ບໍ່ແມ່ນ 7 ລ້ານເດ້. ຕົວນີ້ ຈະເວົ້າມັນຄົບຈົບດີກວ່າ. ບໍ່ ເຮົາເວົ້າເລື່ອງອັນນັ້ນ ເຮົາວ່າເງິນບາດ ເຮົາ ເວົ້າເງິນບາດ ແຕ່ວ່າເຈົ້າກໍຕີຂຶ້ນຫັ້ນນະ. ເຈົ້າ ເຈົ້າ ເຈົ້າ. ປະມານເຈັດນີ້ແຫຼະ. 7,000 ບາດ ຕົກເງິນກີບເທົ່າໃດ? ກະ 4 ລ້ານປາຍ 4 ລ້ານ 7 ປະມານນີ້ 4 ລ້ານ 7 ແສນ. ກໍໂອເຄ ຕົວນີ້ມານີ້ ຕົວນີ້ ແມ່ນໂອເຄ ຕັງກໍບໍ່ໄດ້ວ່າແພງເດ້ພີ່ນ້ອງນີ້ ຕ່າງພໍ່ລາວກໍຊ່ອຍກັນຫັ້ນແຫຼະ ຮູ້ຢູ່ດອກ. ຄັນວ່າເຂົາບໍ່ຫຼາຍກິກຫຼາຍກີກໍສູງ ຄັນວ່າຢ່າງໜຶ່ງເນາະ ຄືເຮົາໄປບ່ອນອື່ນກໍບໍ່ແມ່ນຍ້ອງໃດ ທຸກຢ່າງຫັ້ນນະ. ແມ່ນ ຄວາມດີເຮົາກໍຢູ່ໄດ້ ເຮົາກໍຫຼຸດລາຄາໄດ້ ເຮັດຫຍັງກໍເບິ່ງກັນໄປນີ້ແຫຼະ. ເຈົ້າ ເຈົ້າ. ເປັນງົວ ເອົາ ເອົາທີ່ກັນ ແຕ່ວ່າແລ້ວຫ້ອງນ້ຳແລ້ວຈັ່ງຕໍ່ຕົວນີ້ເນາະ. ຄັນວ່າເຮົາເບິ່ງເງິນເຫຼືອຫັ້ນນະ ເພາະວ່າເວົ້າແນວນັ້ນຊະ ແມ່ນໆ ເຮົາມາໄລ່ເບິ່ງເງິນເບິ່ງທອງກ່ອນ. ຄັນວ່າມັນບໍ່ພໍກະຊິແມ່ນວ່າໂຈະໄວ້ກ່ອນ. ແມ່ນ. ຖ້າວ່າສົມມຸດວ່າ ເອີ ເຮັດຫ້ອງນ້ຳມັນເບິດແລ້ວກະໂຈະນະ ຄັນມີແລ້ວກໍຈັ່ງຊິຫາພໍໃຫ້ອີກ. ເຈົ້າ ເຈົ້າ ເປັນຫຍັງ. ເອົ້າ ພີ່ນ້ອງເອີຍ ສະຫຼຸບງ່າຍໆ ຄືພໍ່ລາວກໍ່ອ້ອມເບິດເລີຍໄດ້ສາມຫ້ອງນີ້. ພໍ່ລາວເອົານຳ 15,000 ບາດ ຖ້າກໍ່ສອງຫ້ອງນີ້ພໍ່ລາວເອົານຳ 7,000 ບາດ. ແລ້ວລາວຕິດບານຫຍັງໃຫ້ພ້ອມ ຖ້າໂຕສອງຫ້ອງນີ້ ແລະຖ້າໂຕອ້ອມເບິດນັ້ນຍັງບໍ່ທັນວ່າຕິດບານນັ້ນໄລ່ຕ່າງຫາກ. ກໍບໍ່ແພງດອກ ຕອນນັ້ນກໍໄດ້ ໄລ່ເປັນບານເປັນບານໄປ. ກໍຈັ່ງວ່າກັນອີກເທື່ອໜຶ່ງ ແລ້ວກໍເທພື້ນກໍເວົ້າກັນອີກເທື່ອໜຶ່ງອີກໄດ໋ ພີ່ນ້ອງເນາະ. ເຈົ້າ. ອັນນີ້ເພາະວ່າສະເພາະກໍ່ລະວະ. ແມ່ນ ສະເພາະກໍ່ ເພາະກໍ່ ແລະຖ້າເທພື້ນນຳອີກເດ້ບາດນີ້ເນາະ ຕ້ອງເວົ້າໄປອີກແບບໜຶ່ງ ເພາະວ່າໄດ້ບໍ່ຄັນເທພື້ນນີ້ ຕ້ອງໄລ່ເບິ່ງອີກບໍ່? ເອີ ບໍ່ໄລ່ກະເຮົາຄ່າວໆຫັ້ນແຫຼະ ຄັນຊິເວົ້າກະ ຄັນວ່າ ເອົາແບບວ່າ ຂໍໂທດເດີ ເອົາແບບກໍ່ສອງຫ້ອງແລ້ວເທພື້ນໃຫ້ນ້ອງເພິ່ນນຳເລີຍຫັ້ນນະ ພໍໄດ້ນອນ. ໂອ້ ພໍຊິເພີ່ມຂຶ້ນອີກເທົ່າໃດ? ເອົາຂອງໄວ້ວາງ ເຮົາເບິ່ງທຶນກ່ອນ ຢ້ານເສັ້ນທຶນມັນບໍ່ພໍນີ້ແຫຼະ ປະເດັນກໍໄດ້. ຄັນວ່າເພີ່ມໄດ້ກໍປະມານໝ່ອງແປດນີ້ແຫຼະ ວ່າຊັ້ນຊະ ເອົາຫ້ອງ ເພີ່ມອີກ 1,000 1,000 ບາດບໍ່? ເບີກະສົມມຸດວ່າໂຕນີ້ສົມມຸດເຈັດເນາະ ເຈັດກະໄລ່ຊະແປດຊະ ປະອັນນັ້ນນະກັນເອງຊະ ຄັນຊິເວົ້າຫ້ອງລະພັນ ມັນກະຄືວ່າພິເລັກ ໂພດ ໂພດ. ເອີ ເອົາຫ້ອງ 500 ເພີ່ມ 1,000 ຫັ້ນນະ ຄັນເທ ເທພື້ນນີ້ 4 ລ້ານ 7 4 ລ້ານ 7 ກະ 5 ລ້ານກວ່າໆນິດໆເນາະ. 5 ລ້ານປາຍ. ແມ່ນ 5 ລ້ານນິດໆ. ໂອເຄ ເຮົາກະອາໄສຢູ່ນຳເພິ່ນກະ ເຮົາກະບໍ່ນຳປານໃດ ຊຸມເຈົ້າກະຊ່ອຍຢູ່. ໂດຍ ແມ່ນວ່າທີມງານເຮົາມາ ເຮົາກະເອົາມາຊ່ວຍກັບຜູ້ໜຶ່ງ ກຳມະກອນ ຄັນວ່າມັນເປັນໄປໄດ້ ເບິ່ງແຍງກັນນີ້ແຫຼະ. ສຳລັບພໍ່ເຮັດໄດ້ຜູ້ດຽວກັບຜູ້ດຽວ ເຮົາພໍມາຊ່ອຍກໍຊ່ອຍກັນນີ້ແຫຼະ. ນີ້ຄືແບບສັງກະສີແຫຼະເນາະ. ແມ່ນ ໂຕນັ້ນມັນຍັງມາຢູ່ເທິງ ໂຕນີ້ມັນກໍສະບາຍ ເຮົາເຮັດຫຼັງດອກຫຼັງລ້ານ ເຮົາຂົນຂຶ້ນໄປກໍ່ກໍ ມີແຕ່ເພາະວ່າງານປູນນີ້ກໍເຮົາກໍຕ້ອງໄດ້ຊື້ເວົ້າກັນຫຼາຍຢ່າງຢູ່ເດ້ ເລື່ອງງົບປະມານ. ແມ່ນ. ໄດ້ຊື້ປູນ ຊື້ແຮ່ ຊື້ຊາຍອີກ ສົມມຸດເທພື້ນກໍຫຼາຍຢ່າງຢູ່ ກໍຈັ່ງວ່າກັນດອກ ເບິ່ງທຶນກ່ອນ ເຮົາຢ້ານມັນບໍ່ພໍນີ້ແຫຼະ. ເວົ້າຄ່າວໆໄວ້ເນາະ. ເຈົ້າ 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 ຄັນວ່າພໍ ເຮົາກະກະເທີນເຮັດຢູ່ບ່ອນເກົ່າ ກະກະເທີນໄດ້ຢູ່ນຳກັນ ແລ້ວກະສ້າງໄປ. ເບິ່ງແຍງກັນນະ ດຶງກັນເນາະ. ດຶງກັນໄປ. ຊ່ອຍ ພໍໄດ້ຍຸບຫຍັງກະເມືອໄວ້ໃຫ້ເພິ່ນຊື້ໄປນຳ ພໍເພິ່ນໃຊ້ຈ່າຍຢູ່ພຸ້ນ ກະພໍວ່າເມືອກະເຫັນໂຕໄດ້ແດ່ ຄັນວ່າມັນພໍໄດ້. ໂດຍ ໂດຍ ໄປຕາມຂັ້ນຕອນມັນຫັ້ນແຫຼະ. ໂດຍ. ຄັນບໍ່ບືນບໍ່ຫາກະບໍ່ໄດ້. ໂດຍ ອາດຊິໃຫ້ນ້ອງໆເພິ່ນນີ້ແຫຼະຊ່ອຍກັນ ພໍກໍ່ໄດ້ກໍໄດ້. ທາງນ້ອງນິວກໍ່ເປັນຢູ່ເບິ່ງ. ເປັນຢູ່ ມື້ລະ 200,000 ໄດ້. ໂອ້ຍ ໄດ້ໜຶ່ງ ກໍຊິດີກວ່າຢູ່. ແມ່ນຢູ່ບໍ່? ດີກວ່ານອນເວັນບໍ່? ເອີ ນອນເວັນ. ມື້ລະ 50 ຊະໄປ. 250 ໄປ. ຕໍ່ລອງ. ເອີ ເອົາແນວນັ້ນພໍ່ ຂອບໃຈຫຼາຍໆ. ຂອບໃຈ. ຮູ້ແລ້ວ ຮູ້ແລ້ວ ພີ່ນ້ອງ ມີແຕ່ພໍ່ລາວຊິເອົານຳ 15,000 ບາດ ຖ້າກໍ່ອ້ອມເບິດເລີຍ ຖ້າກໍ່ສອງຫ້ອງ ເທພື້ນພ້ອມ ພ້ອມນອນນະ. ແລ້ວກໍລາວຊິເອົານຳ 8,000 ໜຶ່ງ. ໂອ້ ຂັ້ນຕອນໂບກ ຂັ້ນຕອນຫຍັງກໍຈັ່ງວ່າກັນອີກ ຈັ່ງເວົ້າກັນອີກເທື່ອໜຶ່ງ ເບິ່ງງົບຕົວຈິງກ່ອນເນາະ. ຂອບໃຈຫຼາຍໆພໍ່ ດຽວຈັ່ງວ່າກັນ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ຄືກັນ. ໃຫ້ກິນສົ້ມມະຂາມກ່ອນບາດນີ້. ໂດຍ ໂດຍ. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ຊິຫາເບິ່ງຢາມາໃຫ້ພໍ່ຊ່າງລາວກ່ອນ ລາວເຈັບປວດກະໂຕລາວກໍໄດ້. ເອົ້າ ມີແຕ່ ທາງພໍ່ຊ່າງລາວເນາະ ບອກໄດ້ ບອກມາແລ້ວວ່າ ຖ້າກໍ່ເບິດນີ້ລາວເອົາແຄ່ 15,000 ບາດ. ບັກພິກນີ້ແຫຼະໄປໃຫ້ອ້າຍເພິ່ນ. ລາວກໍ່ເບິດເລີຍໄດ໋ພີ່ນ້ອງ 15,000 ບາດ ກໍ່ເບິດເລີຍ ອ້ອມສາມຫ້ອງ ບ່າວລີຈົ່ງໄວ້ຫ້ອງດຽວນີ້. ແລະທາງພໍ່ລາວວ່າເອົາແຄ່ 15,000 ບາດ ລາວບໍ່ໄດ້ເອົາແພງ ຖືວ່າຖືກແຮງ ລາຄານີ້ກະຕ່າງຊ່ອຍກັນຫັ້ນແຫຼະ ລາວກໍໄດ້. ແລ້ວກະບ່າວລີຖາມລາວເປັນຂະຍະທີສອງ ເປັນກໍ່ສອງຫ້ອງເທພື້ນ ແລ້ວລາວເອົານຳ 8,000 ບາດໜຶ່ງເນາະ. ເບິ່ງຕົວຈິງວ່າແນວໃດກໍຈັ່ງວ່າກັນ ຖ້າວ່າ ຖ້າມັນບໍ່ພໍແລ້ວ ບ່າວລີຈະອັນນັ້ນໃຫ້ລາວນະ ໃຫ້ລາວກໍ່ເອົາສອງຫ້ອງ ຫ້ອງໜຶ່ງໄວ້ເຂົ້າ ຫ້ອງໜຶ່ງໃຫ້ນ້ອງເພິ່ນນອນນຳກັນ ຈັ່ງວ່າກັນ ຖ້າເງິນມັນບໍ່ພໍຫັ້ນນະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ແນວໃດກໍຈັ່ງວ່າກັນພີ່ນ້ອງ. ບາຍບາຍ ເຈີກັນໃໝ່ເດີເນາະ. ຂອບຄຸນຫຼາຍໆ ຢູ່ດີມີແຮງ ລ່ຳລວຍ. ໄປແລ້ວພີ່ນ້ອງ ບາຍບາຍ.